ບາຍດີພໍ່ແມ່ພີ່ນ້ອງ ມາເບິ່ງມື້ນີ້ພີ່ນ້ອງເອີຍ ຝົນຕົກລົງສາມມື້ເນາະ ນ້ຳກະເຄິ່ງໜອງສະແລ້ວເນາະ ຄືວ່າກະຊິໄດ້ລະດູການລົງນາແລ້ວພີ່ນ້ອງເອີຍ ບາງຄົນກະເລີ່ມດຳແລ້ວເນາະ ບ່າວກ້ອງກະມື້ນີ້ໄດ້ເຂົ້າໃນຕົວເມືອງປາໜາມເນາະພີ່ນ້ອງເນາະ ໄດ້ຊື້ຕົ້ນໝາກກູດເນາະ ຕົ້ນໝາກຫູດກັບໝາກກ້ຽງ ໝາກສົ້ມຂຽວຫວານເພິ່ນວ່າເນາະ ກັບຕົ້ນໝາກມ່ວງ ເອົາມາປູກໄວ້ຂ້າງໜອງສະພີ່ນ້ອງ ເພາະວ່າມື້ນີ້ບໍ່ໄດ້ຖືເງິນໄປນະ ຢືມເງິນໝູ່ຊື້ ເພາະວ່າບໍ່ຄິດວ່າໝູ່ຊິເຂົ້າໃນເມືອງຫັ້ນນະພີ່ນ້ອງເອີຍ ເອົາ ເລີ່ມຕົ້ນພີ່ນ້ອງເອີຍ ປູກກະຊິປູກໝາກຫູດນີ້ແຫຼະ ເພາະວ່າມັນບໍ່ມີຢູ່ບ້ານ ບໍ່ຢາກໄປຂໍເຂົາເນາະ ປູກແນວເຮົາໃຊ້ກິນປະຈຳວັນນີ້ ຄືໝາກຫູດ ໝາກນາວນີ້ແຫຼະພີ່ນ້ອງ ບ່າວກ້ອງກະຊິເລີ່ມປູກຕາມນີ້ແຫຼະນີ້ ເພາະວ່າແລ້ວວຽກຈາກສວນຈາກຫຍັງ ກະຊິເລີ່ມຫາຫຍັງມາປູກໄວ້ຕາມທີ່ຕາມທາງນີ້ແຫຼະພີ່ນ້ອງເອີຍ ພໍໄດ້ ເອົາໄວ້ກິນ ເອົາໄວ້ກິນ ອັນນີ້ລູກສາວມາປູກນຳເນາະ ເອົາມາຈັບກ້ອງໃຫ້ຕິ. ມາຈັບກ້ອງໃຫ້ບໍ? ນີ້ຊິເຮັດເຮືອນໃຫ້ເພິ່ນແຫຼະພີ່ນ້ອງເອີຍ ກະຊິເອົາດິນມາຖົມອີກນີ້ ໜ້າຊິບໍ່ພໍເນາະ ຢາກຖົມໄປເລີຍເນາະ. ເຮືອນເຮົາ ນີ້ລະບໍ? ເຮືອນເຈົ້າອີກ. ຢູ່ນຳດຽວ ຢູ່ນຳດຽວເນາະ ນີ້ແຫຼະພີ່ນ້ອງເອີຍ ທີ່ທາງບ່າວກ້ອງກະໄດ້ເນາະ ບໍ່ຫຼາຍປານໃດ ແຕ່ວ່າກະມັນເໝາະເຈາະນະ ມັນມີໜອງສະໜອງຫຍັງ ກະເລີຍໄດ້ປູກຜັກປູກຫຍ້າໄວ້ກິນເນາະ ຄືບ່ອນນີ້ບ່າວກ້ອງຊິເອົາໝາກພ້າວລົງເນາະ ຄິດວ່າຈັ່ງໃດພີ່ນ້ອງ ໝາກພ້າວລົງເນາະ ໝາກພ້າວຢາຍໄປຕາມນີ້ແຫຼະ ໝາກພ້າວ ໝາກມ່ວງເນາະ ເພາະວ່າສວນກ້ວຍມີແລ້ວທາງຫຼັງເນາະ ແລ້ວອັນນີ້ນີ້ຊິໄວ້ປູກຜັກກິນເນາະ ນີ້ ເພາະວ່າແລ້ວຈາກສວນມັນແຫຼະພີ່ນ້ອງ ມັນກະສະດວກສະບາຍ ກະໄດ້ມາເຮັດມາຖາງ ຊິເອົາລົດໄຖ ລົດໄຖນ້ອຍແຫຼະມາໄຖເນາະ ນີ້ ບ່ອນນີ້ນະ ບ່ອນນີ້ ໄຖແລ້ວກະຊິປູກໝາກຖົ່ວ ໝາກພິກ ໝາກເຂືອນີ້ແຫຼະໄວ້ກິນພີ່ນ້ອງເອີຍ ພື້ນທີ່ທາງນັ້ນແມ່ນເບິດ ທາງພຸ້ນ ທາງພຸ້ນກະແມ່ນເບິດນະ. ໝາກເຂືອກັບຫົວສີໄຄ. ໝາກເຂືອກັບຫົວສີໄຄເນາະ ເຫຼືອແຕ່ເຮັດຮົ້ວເຮັດຮາວໃໝ່ແຫຼະພີ່ນ້ອງເອີຍ ງົວມັນໝຸ່ນເນາະ ງົວໝຸ່ນ ຄວາຍໝຸ່ນເນາະ ເຫຼືອກະຊິຊື້ອັນພວກຜາແຍງ ພວກຕາຂ່າຍນະພີ່ນ້ອງ ຜາແຍງມາອ້ອມໄວ້ນີ້ ຊິເອົາປາລົງປ່ອຍບັດຕອນນີ້ເນາະ ດຽວຊິອະນາໄມຂ້າງໆໜອງພີ່ນ້ອງເອີຍ ເພາະວ່າບ່າວກ້ອງກະບໍ່ທັນໄດ້ແລ້ວວຽກເລີຍເນາະ ສີດຢາອັນຂ້າຫຍ້າໃຫ້ເຂົາກະບໍ່ທັນແລ້ວ ເຂົາຈ້າງຕໍ່ອີກເນາະ ບໍ່ຮູ້ວ່າມື້ໃດຊິແລ້ວ ແຕ່ວ່າປູປາຍັງຢູ່ເດີພີ່ນ້ອງເອີຍ ປາ ບ່າວກ້ອງ ຫາປາຄໍກະມີ. ປາຄໍກະມີບໍ? ຊິເອົາພວກປາ ປານິນ ປາດຸກລະມາປ່ອຍໄວ້ພີ່ນ້ອງເອີຍ ພໍໄດ້ກິນຍາມແລ້ງເນາະ ຈະເອົາໝາກຫອຍລົງມາໄວ້ນຳເນາະ ໝາກຫອຍເອົາໄມ້ໂກນໄມ້ຫຍັງລົງໄປຖິ້ມໄວ້ພີ່ນ້ອງເອີຍ ເພາະວ່າເຮົາໄດ້ບ່ອນເໝາະເຈາະແລ້ວກະຊິນີ້ລະພີ່ນ້ອງເອີຍ ບໍ່ຮູ້ວ່າທຳເລການປູກເຮືອນຊິດີສ່ຳໃດ ຂ້າງນີ້ກະຊິປູກຜັກປູກຫຍ້າ ປູກໝາກພິກໝາກພາຍນະ ຄັນວ່າບໍ່ໄດ້ເຮັດນາ ຢ້ານປີນີ້ເຮັດນານີ້ ຊິດຳນາໃສ່ລະພີ່ນ້ອງ ເສຍດາຍເນາະ ເພາະວ່າປີນີ້ບ່າວກ້ອງກະບໍ່ໄດ້ທັນໄດ້ຍົກເຮືອນຍົກຊານນະ ຟັງເບິ່ງປີໜ້າຫາເງິນຫາຄຳໄດ້ ປີນີ້ ໂອ້ ຊື້ລົດປັ່ນເຂົ້າໄປເນາະ ຊື້ລົດປັ່ນເຂົ້າໄປ ມັນເລີຍບໍ່ເຫຼືອເນາະ ປີໜ້າຈັ່ງຊິຍົກເຮືອນຍົກຊານໃຫ້ລູກ ພໍໄດ້ຢູ່ໄດ້ເຊົາ ຊິເຮັດກະຕ໊ອບພີ່ນ້ອງເອີຍ ຊິເຮັດກະທ່ອມເນາະ ກະທ່ອມຮິມນີ້ແຫຼະເນາະ ຊິເຮັດລົງໄປນີ້ ເຮັດເສົາລົງໄປນີ້ແຫຼະນີ້ ນີ້ ເຮັດຂຶ້ນມານີ້ ພໍໄດ້ນັ່ງ ນັ່ງ ໄດ້ຊົມວິວ. ຊົມວິວ ເຮັດໜອງສະນີ້ລະເນາະ ເອົາມານອນຫຼິ້ນ ປາຄໍບໍ? ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກະໄດ້ ຢູ່ບ້ານເຮົາມັນຕ້ອງໄດ້ເຮັດສູ່ຢ່າງສູ່ແນວເນາະ ຄືບໍ່ທັນໄດ້ຢຸດເລີຍ ຕັ້ງແຕ່ມາ ບໍ່ທັນໄດ້ຢຸດນອນອີ່ຫຼີຫຼໍນີ້ ນອນບໍ່ໄດ້ເນາະ ຢູ່ເຮືອນບໍ່ໄດ້ເລີຍຊຸມື້ນີ້ເນາະ ກະໃຫ້ເມຍມາຖາງ ເມຍມາຖາງຕິດນະ ໄປເລາະເບິ່ງທາງຂ້າງໆນີ້ພີ່ນ້ອງ ບ່າວກ້ອງຊິລົງໝາກພ້າວນີ້ ລົງໝາກພ້າວ ລົງໝາກພ້າວ ລົງໝາກພ້າວຫອມເນາະ ລົງໝາກພ້າວຫອມ ບໍ່ຮູ້ວ່າຊິຄືບໍ່ ຊິຢູ່ບໍ່ນະ ນີ້ແຫຼະ ອັນນີ້ແຫຼະ ຊິປູກແຕ່ໝາກພ້າວຫອມ ໃຫ້ເມຍມາຖາງມັນ ເຫຼືອແຕ່ຈູດອະນາໄມເດີພີ່ນ້ອງ ເພາະວ່ານ້ຳໜອງ ອັນນີ້ນ້ຳໜອງເຂົາ ນ້ຳໜອງແມ່ເຖົ້າ ອັນນີ້ ຄົນລະເຮືອນເນາະ ເຂົາເຈົ້າກະມາເຮັດນີ້ແຫຼະ ປູກໄວ້ຢູ່ໄວ້ກິນພີ່ນ້ອງເອີຍ ບໍ່ຢາກຂໍເຂົາ ບ່າວກ້ອງກະໄດ້ ຂໍເຂົາລະອາຍເຂົາເນາະ ນີ້ກະຊິເອົາຜ້າມາອ້ອມພີ່ນ້ອງ ເພາະວ່າຄັນຜ້າ ບໍ່ປ່ອຍປາແລ້ວ ບໍ່ເອົາຜ້າມາອ້ອມ ມັນກະຊິມາຮົ້ວເຂົາເນາະ ທາງນັ້ນກະແມ່ນພີ່ນ້ອງ ດິນບ່າວກ້ອງເນາະ ທາງນັ້ນກະແມ່ນ ຂ້າມຮົ້ວໄປນັ້ນກະແມ່ນ. ບໍ່ຮູ້ວ່າທາງຫຼັງລາວຊິເຮັດຫຍັງເນາະ. ມີເງິນຈັ່ງເຮັດໄດ້ນະ, ຄັນວ່າບໍ່ມີເງິນຄຶດຫຍັງກະເຮັດບໍ່ໄດ້, ມັນເມື່ອຍໃຈເຈົ້າຂອງເນາະ ພີ່ນ້ອງເນາະ. ຄືຈັ່ງຊີ້ແຫຼະເນາະ ຄືວ່າອັນນີ້ກະຊິຖາງຊິຕັດອອກເນາະ, ເຄື່ອງຕັດຫຍ້າຕັດເອົາ ແລ້ວກະຊິປູກພວກໝາກພິກໝາກພາຍ ພວກໝາກຫູດໝາກຫຍັງຫັ້ນແຫຼະພີ່ນ້ອງ. ເພາະວ່າຕົ້ນໝາກພ້າວກະຊິໃສ່ສັບໆກັນປະມານຫ້າຕົ້ນນັ້ນແຫຼະ ຄິດວ່າໃສ່ຕົ້ນໝາກພ້າວຈັກຫ້າຕົ້ນເນາະ. ແຕ່ວ່າໜອງສະນີ້ກະໂອເຄແລ້ວແຫຼະເນາະ, ນ້ຳຫຼາຍ ກະຈະປ່ອຍປາຢ່າງດຽວແລ້ວຕອນນີ້. ບັນຍາກາດຍາມມື້ແລງພີ່ນ້ອງເອີຍ 6 ໂມງເນາະ, ຖືວ່າຍາມລົງນາເນາະ 6 ໂມງ ຖືວ່າບໍ່ທັນຄ່ຳເນາະ, ເພາະວ່າປະມານທຸ່ມໜຶ່ງ ເພາະວ່າມັນຊິຄ່ຳຍາກແດ່ເນາະ. ນີ້ແຫຼະພີ່ນ້ອງເອີຍ ໜອງສະກະໄດ້ ລູກສາວກະມາ ຢາກມາເຮັດມາຫາ ຢາກມາຊ່ອຍພໍ່ເພິ່ນກະໄດ້ ຢາກໄດ້ເຮືອນຂອງຕົວເອງ ຢາກຢູ່ນຳພໍ່ນຳແມ່ ເພາະວ່າບ່າວກ້ອງກະຈາກລູກຈາກເຕົ້າໄປເຮັດວຽກເຮັດງານຫຼາຍປີແຮງພີ່ນ້ອງເອີຍ. ເພາະວ່າສ່ວນມາກບ່າວກ້ອງບໍ່ໄດ້ຄິດວ່າຢາກເຮັດເຮືອນດອກ, ສ່ວນມາກຢາກເຮັດບ່ອນທຳມາຫາກິນຊະກ່ອນເນາະ, ບ່ອນທີ່ແບບຕັ້ງຫຼັກເຮັດເຮືອນນະ, ຍາມເຮົາມີທີ່ທາງທຳມາຫາກິນກະຈັ່ງເຮັດທີຫຼັງກະໄດ້ເນາະ, ຄືວ່າຈັ່ງຊັ້ນລະພີ່ນ້ອງເອີຍ. ເພາະວ່າຄວາມຄິດບ່າວກ້ອງນະ ນີ້ແຫຼະພີ່ນ້ອງເອີຍ, ປູກໄດ້ມາມັນກະອັນສອງຕົ້ນ 50 ພັນເນາະ. ຄືໃບມະກູດນີ້ສຳຄັນທີ່ສຸດເລີຍແຫຼະ, ບໍ່ຢາກຂໍເຂົາເນາະ, ຂໍເຂົາລະອາຍເຂົາໂລດເນາະ. ສ່ຳໃບມະກູດກະໄປຫາຂໍເຂົາກິນເນາະ. ອັນນີ້ກະຕົ້ນໝາກນະ ຄືຕົ້ນໝາກອັນສົ້ມຂຽວຫວານເພິ່ນວ່າເນາະ ປະມານນີ້. ນີ້ແຫຼະພີ່ນ້ອງເອີຍ ຄັນມີເວລາວ່າງບ່າວກ້ອງເອົາອອກມາຈັ່ງຊີ້ແຫຼະ. ທາງນີ້ກະຊິປູກພວກຜັກພວກຫຍ້າໄປຊັ້ນແຫຼະ ເອົາຢູ່ໄປກິນ. ປູກໝາກແຕງ ຄິດວ່າຊື້ເບ້ຍໝາກແຕງກັບເບ້ຍໝາກຖົ່ວມາ ເພາະວ່າປູກແລ້ວເປັນໝາກ ມັນເປັນໝາກເປັນໜ່ວຍກະຊິອັນຝາກສ່ຽວຂາຍເນາະ. ອັນຕົ້ນໝາກຂຽບ ເມຍປູກຈະຊິໄດ້ກິນບໍ່ນະ? ປູກກະຈັກແນວໃດ ປຽກປູກພໍແລ້ວເມຍກະໄດ້. ມັນເລີ່ມຫ່ຽວ. ປູກບໍ່ກະເທີນແມ່ນຸ້ຍນະ ປູກນະ ປູກກະບໍ່ເປັນນະ ຕາຍເບິດເລີຍ. ປູກຕ້ອງເອົາໄມ້ຄ້ຳ ແມ່ນຸ້ຍບໍ່ເອົາໄມ້ຄ້ຳມັນກະຕາຍ ເພາະມັນບໍ່ແຂງແຮງ ບໍ່ທັນແຂງແຮງ. ນີ້ແຫຼະພີ່ນ້ອງເອີຍ ເຮັດ ຄ່ອຍໆເຮັດໄປເນາະ ຖືວ່າບໍ່ຮ້ອນບໍ່ຮົນປານໃດ. ຖ້າຮ້ອນຮົນໄປເຮັດພ້ອມກັນ ພ້ອມກັນ ບາງທີເງິນມັນບໍ່ພໍເນາະ ຫາຢືມໜ້າຢືມຫຼັງຢູ່ ແຕ່ຢືມບໍ່ໄດ້ກະເວນກຳອີກແຫຼະເນາະ. ຖືວ່າກະຄ່ອຍລົງມືພີ່ນ້ອງ ລົງມື. ຂັ້ນແລກກະບໍ່ແມ່ນວ່າຊິເຮັດເຮືອນເດ້ ຂັ້ນແລກປູກຜັກປູກຫຍ້າໄວ້ກິນ ຊິເຈາະນ້ຳບາດານກ່ອນເນາະ ປີໜ້ານີ້ ຫາເງິນຊື້ເສົາຊະກ່ອນເນາະ ຊິເຈາະນ້ຳບາດານພີ່ນ້ອງ. ຖືວ່າເຈາະນ້ຳບາດານຢູ່ບ້ານນີ້ແພງເດ້ພີ່ນ້ອງເອີຍ ແພງຄັກຫຼາຍເນາະ. ແພງຄັກເນາະ ເພາະວ່າມັນບໍ່ຄ່ອຍມີລົດເຂົ້າມານະ. ຄັນວ່າຄັນຊິຈ້າງອີ່ຫຼີ ໄລຍະທາງການເຂົ້າມາບ້ານເຮົາມັນໄກອີກເນາະ. ສ່ວນມາກເຂົາເຈົ້າຂຸດສ້າງໃຊ້ສ້າງກິນເອງເດ້ພີ່ນ້ອງເອີຍ ຢູ່ທາງບ້ານນີ້ເນາະ. ເກາະໄຜ່ກະຊິໄດ້ຍ້າຍເດ້ພີ່ນ້ອງເອີຍ ມັນຮົກມັນຫຼາຍຫຼາຍ ກະຊິໄດ້ແບ່ງປູກ ຫຼືແບ່ງອອກເລີຍເນາະ ໄປປູກໝ່ອງໃໝ່ເນາະ ໄປປູກແຈຮົ້ວພຸ້ນແຫຼະ ໃຫ້ມັນເປັນຮົ່ມໃຫ້ເລີຍ ເພາະວ່າມັນ ໃຫ້ມັນຕໍ່ກັນນະພີ່ນ້ອງ. ບາງທີກະຊິມ້າງອອກເລີຍ ບໍ່ຮູ້ເນາະ ຊິມ້າງອອກເລີຍເນາະ ເພາະວ່າມັນຕໍ່ກັບແດນບ່າວກ້ອງເດ້. ເພາະວ່າໜອງສະນີ້ກະໄດ້ແບ່ງກັບພໍ່ເຖົ້າ ພໍ່ເຖົ້າອີກຄົນໜຶ່ງນະ ພໍ່ເຖົ້າຄົນກາງ. ແຕ່ວ່ານ້ຳນີ້ກະຊິມົ້ມແຄ່ເດືອນ 3 ພີ່ນ້ອງ ຮອດແຕ່ເດືອນ 3 ເນາະ ເດືອນ 3 ແລ້ວກະຈົບເບິດເລີຍເນາະ. ແມ່ນບໍ່? ໄດ້ກິນປາບໍ່? ເອົາປາມາລ້ຽງເນາະປີນີ້ເນາະ. ເອົາປາມາລ້ຽງ ອີ່ຫຼ້າລ້ຽງມັນເກືອມັນເດີ. ບັນຍາກາດຍາມມື້ແລງພີ່ນ້ອງເອີຍ ຕາເວັນກະຈະຊິຕົກ. ເບິ່ງທາງນີ້ ມາມື້ນີ້ກະໂອເຄເນາະ ຄ່ອຍໆຂຸດໄປ ຄ່ອຍໆເຮັດໄປມື້ນີ້ເນາະ. ນບໍ່ເຮັດບໍ່ຫາກໍບໍ່ໄດ້ຢູ່ບ້ານເຮົາ ຕ້ອງຂະຫຍັບຂະຫຍາຍ ຄ່ອຍເຮັດຄ່ອຍຫຍັງໄປເນາະ. ຖືວ່າໂອເຄຢູ່ດອກ ມີທີ່ມີທາງທຳມາຫາກິນເນາະພີ່ນ້ອງເນາະ ໃຄກວ່າບໍ່ມີ ມັນບໍ່ມີກໍແລ້ວເລີຍເນາະ. ບ່າວກ້ອງກໍຈະຄ່ອຍເຮັດໄປນັ້ນແຫຼະ. ບໍ່ມີກໍບໍ່ມີ ໄປຫາຢູ່ເຮືອນໝູ່. ໄປຫາຢູ່ເຮືອນໝູ່ ຫາເຮືອນໝູ່ມັນກໍເສຍປຽບເຮົານະ ເຮົາໄປຂໍເຂົາກິນ ເວລາເຂົາເວົ້າຫຍັງມາ ໂອ້ຍ ເສຍເດີພີ່ນ້ອງເອີຍ ໄປຢືມໄປຂໍໝູ່ກິນ. ເອົາ ໂອເຄພີ່ນ້ອງເອີຍ ປະມານນີ້ເນາະ ມື້ນີ້ເນາະ ມາກັບລູກສາວຫຼ້າ.